ບໍ່ໃຫ້ແລກວ່າມວຍເຈົ້າ ເລ່ນຕີຈັງຫວະແນວໃດ? ມວຍຖອຍ ຖອຍສາດແທງ ຖອຍ ໂອ້ໂຫ ລຽມຂະໜາດເນາະ ຕີເຂົ້າ ເວລາເຂົາປະກົບໃນຈັ່ງໃດ? ໂອ້ ຕີແຮງ ຕີ ນີ້ແຫຼະ ເອົາງົວຊົນກັນກໍແມ່ນເພິ່ນນັ້ນນີ້ ຄູ່ມວຍເພັດຊາຍໂຂງນີ້. ໂອ້ ມວຍເພິ່ນນີ້ຟິດແຮງຫຼາຍ ກັບປີດອກປີດູ ບໍ່ຫານເອົາໄປຕີເນາະ ມວຍເຈົ້າເນາະ. ຮະ ເປັນຈັ່ງໃດ ເພັດຊາຍໂຂງ ເຈົ້າຈັ່ງວ່າບໍ່ເອົາໄປຕີຫະ? ຄືຈະວ່າຜິດມາຊອບແທ້ໆ ເອົາງົວຊົນກັນກໍແມ່ນ. ງົວນ້ອຍໆຊະນະງົວໃຫຍ່ ເຈົ້າ ມັນມີເລິກແຕ່ວ່າເພື່ອນ ງົວນ້ອຍກໍຊະນະງົວໃຫຍ່ ນາ ແບກນ້ຳໜັກອີກ 5 ກິໂລພຸ້ນ. ໂອ້ ເພັດຊາຍໂຂງ ເຈົ້າບໍ່ເອົາໄປແບກເຂົາແດ່ຕິ ຄືເຈົ້າກໍ່ການຟິດແທ້ ຂຸນເຂົາແດງນ້ຳໃຈເຈົ້າຫະ. ໂອ້ ຖືວ່າການຟິດຊ້ອມນີ້ແມ່ນອັນ ເລ່ນຈັງຫວະຕີເນາະ ຕີຫົວເຂົ້າບ້ານເຂົາເອີ້ນເນາະ ອ້າງແຂ້ງ ຊິກໜີ ໄລ່ແຂນລົງໄດ໋ນີ້. ຫ້ວຍ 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 ຄູ່ມວຍເພັດຊາຍໂຂງ ມັນທຳມະດາເດ້ເພິ່ນນີ້. ໂອ້ ບອກເຂົາບໍ່ຕ້ອງຫັນໃຈສາວເລິກໆ ແລ້ວກໍຄ່ອຍເຕະ. ໂອ້ ນັ້ນໆໆ ສົມມາວ່າຄູ່ມວຍເວີຍນີ້ ເພັດຊາຍໂຂງແທ້ໆນີ້ ລູກພີ່ເພັດຊາຍໂຂງນີ້ ຄູ່ມວຍໂດຍກົງເລີຍ. ໂອ້ ງອກເບິດເດ້ບາດນີ້. ຕາຍເຂົາແລ້ວຖືກນັອກແລ້ວ ຄັນວ່ານັ້ນບໍ່ເປັນລົມ. ໂອ້ ໂອ້ ແຕ່ດຽວເປັນລົມ ລົມ. ໂອ້ ຊະນະເລີຍເນາະເພື່ອນເນາະ. ບໍ່ໄຫຼເລີຍ ເດັກເຈົ້າຊະນະເບິດ ລູກສິດເຈົ້າ. ໂອ້ ຈັ່ງໃດຫາມພຸ້ນເດີ. ໂອ້ ຄັກໆໆໆ. ໂອ້ ເຂົາບໍ່ໄດ້ໄປເສຍດາຍເດ້.